ລ່າສຸດພີ່ນ້ອງຮູ້ແລ້ວ ສາເຫດການເສຍຊີວິດຂອງຢູທູບເບີຊື່ດັງປະເທດໄທ ພີ່ນ້ອງ ທີ່ໄປເສຍຊີວິດຢູ່ທີ່ປະເທດຈໍເຈຍເນາະ ຄືທາງສຳນັກຂ່າວຂອງປະເທດຈໍເຈຍໄດ້ອອກມາເຄື່ອນໄຫວ ແລ້ວກໍອອກມາຊີ້ແຈງແບບນີ້ພີ່ນ້ອງ ບອກວ່າຮາລຸນເນຍ ເຂົາຈົບຊີວິດເຈົ້າຂອງເອງຢູ່ໃນຫ້ອງພັກ. ພີ່ນ້ອງທີ່ເຫັນຂ່າວນີ້ ພີ່ນ້ອງທີ່ເຫັນຂໍ້ຄວາມນີ້ ພີ່ນ້ອງມີຄວາມຄິດແບບໃດ? ຫຼັງຈາກທີ່ແຄນເຂົ້າໄປເຊັກເບິ່ງໃນຫຼາຍຄອມເມັນ ພີ່ນ້ອງ 99% ບອກວ່າບໍ່ເຊື່ອ. ໂອກາດທີ່ຮາລຸນໂຊໂລເພິ່ນຈະຄິດສັ້ນ ຫຼື ຈົບຊີວິດເຈົ້າຂອງເນຍ ມັນບໍ່ມີແມ້ແຕ່ເປີເຊັນດຽວພີ່ນ້ອງ ມັນບໍ່ມີແມ້ແຕ່ເປີເຊັນດຽວພີ່ນ້ອງ. ຖ້າເພິ່ນຈະຈົບຊີວິດເຈົ້າຂອງ ເປັນຫຍັງຄືຕ້ອງເດີນທາງໄປໄກຈົນຮອດປະເທດຈໍເຈຍເນາະ ພີ່ນ້ອງເນາະ? ຫຼາຍຄົນກໍຕັ້ງຄຳຖາມແບບນີ້ພີ່ນ້ອງ ແລ້ວໂອກາດທີ່ເພິ່ນຈະຄິດແບບນັ້ນ ກໍຍິ່ງບໍ່ມີອີກພີ່ນ້ອງ. ເພາະວ່າຫຍັງບາດນີ້? ເພາະວ່າທຸກຄລິບທີ່ເພິ່ນເຮັດລົງໄປ ມີພໍ່ແມ່ພີ່ນ້ອງແຟນຄລັບ FC ໃຫ້ການຕ້ອນຮັບ ໃຫ້ການສະໜັບສະໜູນ ແລະ ຫຼາຍຄົນໃຫ້ຄຸນຄ່າກັບຄອນເທັນທີ່ເພິ່ນກຳລັງນຳສະເໜີ ຫຼື ເຜີຍແຜ່ໃຫ້ສັງຄົມໄດ້ຮັບຮູ້. FC ແຟນຄລັບຕິດຕາມເພິ່ນ ໃຫ້ກຳລັງໃຈເພິ່ນ ບໍ່ມີດຣາມາແມ້ແຕ່ໜ້ອຍພີ່ນ້ອງ. ເພາະສະນັ້ນແລ້ວ ໂອກາດ ຫຼື ເປີເຊັນທີ່ເພິ່ນຈະຄິດແບບນັ້ນ ມັນກໍແທບຈະບໍ່ມີເນາະ. ແຕ່ວ່າທັງນີ້ທັງນັ້ນກໍລອງຕິດຕາມເບິ່ງຂ່າວສານເລື່ອງລາວຢ່າງໃກ້ຊິດ ຕິດຕາມຕໍ່ໄປເນາະພີ່ນ້ອງເນາະ ວ່າຫຼາຍໆຄົນທີ່ເພິ່ນນຳສະເໜີຂ່າວເລື່ອງລາວທີ່ມັນເກີດຂຶ້ນຈິງໆແລ້ວ ມັນເປັນເພາະຫຍັງ ສາເຫດເກີດຈາກຫຍັງ ມັນກໍໜ້າຈະກະຈ່າງແຈ້ງໃນໄວໆນີ້ເນາະ. ສຳລັບບ່າວເຄນເອງ ຫຼື ພໍ່ແມ່ພີ່ນ້ອງແຟນຄລັບ FC ທຸກຄົນທີ່ຕິດຕາມຜົນງານ ກໍຂໍສະແດງຄວາມເສຍໃຈນຳຄອບຄົວຜູ້ສູນເສຍ ຂໍສະແດງຄວາມເສຍໃຈນຳຮາລຸນໂຊໂລ ຢູທູບເບີຊື່ດັງປະເທດໄທ ຂໍສະແດງຄວາມເສຍໃຈນຳພີ່ນ້ອງຄົນໄທທີ່ສູນເສຍບຸກຄະລາກອນຄົນສຳຄັນອີກຄົນໜຶ່ງໄປເນາະ.